ມື້ນີ້ວັນທີ 8 ເດືອນ 7 2012. ອັນນີ້ແມ່ນຢູ່ສວນກາເຟບ້ານກອງຕຸນ ເປັນມື້ປູກກາເຟ ສ້ອມແຊມກາເຟເກົ່າເນາະ. ອັນນີ້ແມ່ນທີມງານທີໜຶ່ງ ເອີ້ນວ່າທີມບຸກເບີກ ຊິມີຢູ່ສາມຄົນ ບຸກເບີກໄປກ່ອນລ່ວງໜ້າ. ອັນນີ້ແມ່ນເຂດທີ່ຍັງເຫຼືອ ເບື້ອງຊ້າຍມືນີ້ແມ່ນກາເຟເກົ່າທີ່ວ່າເລີ່ມເປັນໝາກແລ້ວ. ກາເຟນີ້ແມ່ນພັນກາຕິມໍ ຫຼືວ່າກາເຟນ້ອຍ. ປັດຈຸບັນນີ້ຕົ້ນທີ່ເກີດແລ້ວນີ້ມີປະມານ 2,500 ຫາ 3,000 ຕົ້ນ. ຖືວ່າເປັນປີທີສາມ ແຕ່ເນື່ອງຈາກວ່າກາເຟເຮົາມັນບໍ່ງາມປານໃດ ຈຶ່ງຍັງເປັນໝາກບໍ່ດົກ. ຄາດວ່າຖ້າແມ່ນການບົວລະບັດຮັກສາໄດ້ໃນປີໜ້ານີ້ ຄາດວ່າຊິໂທມເນາະ, ໂທມແມ່ນວ່າເປັນດົກຫຼາຍ. ແລະ ນີ້ແມ່ນທີມງານທີສອງ. ທີມງານນີ້ນີ້ຊິມີສອງຄົນ ເປັນທີມປັກໝາຍເນາະ, ໝາຍເພື່ອໝາຍຈຸດທີ່ຈະປູກກາເຟ. ເຮົາຊິມີເຊືອກຜຽກເປັນສາຍເນັ່ງໄວ້ ເນັ່ງໄປເລື້ອຍໆ. ໄລຍະຫ່າງຂອງການປູກນີ້ແມ່ນແມັດ 50 ຄູນແມັດ 50. ມື້ນີ້ກໍເລີ່ມເຮັດວຽກມາແຕ່ເຊົ້າ ກໍໄດ້ຫຼາຍພໍສົມຄວນເນາະ. ນີ້ເປັນທີມທີສອງ ມີສອງນ້ອງ ມີແຕ່ໄວລຸ້ນຂຶ້ນໃໝ່. ແລະ ນີ້ແມ່ນທີມທີສາມ ເບື້ອງນີ້ແມ່ນທີມທີສາມ. ທີມທີສາມນີ້ຊິຂຸດຕາມທີມທີສອງໝາຍແຕ່ລະຈຸດ ແຕ່ລະຈຸດເພື່ອປູກ. ທີມທີສາມນີ້ຊິມີສາມຄົນ ຊິເປັນທີມອາວຸໂສໜ້ອຍໜຶ່ງເນາະ ເພາະວ່າທີມນີ້ແມ່ນທີມປະສົບການ ເລີຍຈັດໃຫ້ເພິ່ນຢູ່ທີມຂຸດ ຂຸດໃຫ້ຖືກຕ້ອງຕາມແບບຂອງຊາວບ້ານເຮົານີ້ແຫຼະ. ໄລຍະຫ່າງມັນ 150 ຄູນ 150 ຫຼືວ່າແມັດເຄິ່ງ ແຕ່ວ່າຄວາມກວ້າງຄວາມເລິກຂອງຂຸມນີ້ ເອົາແບບພື້ນບ້ານເນາະ ກວ້າງປະມານ 30 ເຊັນ ເລິກກໍປະມານ 30 ເຊັນ. ຄາດວ່າເຮົາປູກ 2,000 ຕົ້ນ ມື້ນີ້ຊິແລ້ວບໍ່ ສາວນ້ອຍ? ແລ້ວ. 2,000 ແລ້ວເນາະ. ມີແຕ່ຕອນບ່າຍເຮົາຈຶ່ງປູກເນາະ, ຈັກໜ້ອຍເມື່ອຍແລ້ວຈຶ່ງກິນເຂົ້າ ກິນຕົ້ມເປັດຄັກໆ ຈັ່ງມາສືບຕໍ່. ນີ້ເປັນທີມທີສາມ ຕໍ່ມານີ້ຊິເປັນທີມທີສີ່. ທີມທີສີ່ເຮົານີ້ກໍຊິແມ່ນທີມ EDL ທີມອ້າຍນ້ອງເຮົາ. ທີມອ້າຍນ້ອງໄຟຟ້າເຮົາຊິມີອ້າຍບ່າວ ສອງອ້າຍບ່າວ ໄວສະລຸ້ນຢ່າງດີ. ທີມນີ້ນີ້ແມ່ນເຮັດໜ້າທີ່ປູກກົກທອງ ປູກກົກທອງ. ກົກທອງນີ້ຄວາມຍາວມັນຊິຢູ່ປະມານ 50 ເຊັນເນາະ 50 ເຊັນ. ປູກໄລຍະຫ່າງປະມານ 3 ແມັດຄູນ 3 ແມັດ ເປັນຕາກະໂລໄປເລື້ອຍໆ. ກົກທອງນີ້ມັນມີປະໂຫຍດບ່ອນວ່າມັນຈະຊ່ວຍເປັນຮົ່ມ ເວລາມັນເກີດຂຶ້ນແລ້ວ ມັນຈະເປັນຮົ່ມໃຫ້ກັບຕົ້ນກາເຟ ເຮັດໃຫ້ກາເຟບໍ່ໄດ້ຮັບຜົນກະທົບໂດຍກົງຈາກແສງແດດ ຫຼືວ່າຈາກນ້ຳຝົນ. ຊິມີສອງອ້າຍເນາະຢູ່ນີ້ເນາະ ມີອ້າຍຄຳພອນ ອ້າຍສຸກ ອ້າຍຄົນຫຼໍ່ ໄຄສຸກ ອ້າຍຄົນຫຼໍ່. ເປັນທີມໄວລຸ້ນ ອັນນີ້ທີມວານ ອັນນີ້ນະ. ຫຼັງຈາກທີ່ວ່າກາເຟເຮົາເກີດແລ້ວ ກໍຊິມີກົກທອງໃຫຍ່ໆ ແບບດຽວກັບເບື້ອງນັ້ນ. ເບື້ອງນີ້ກໍຍັງກຳລັງກຽມປູກ ແລະ ເບື້ອງນັ້ນຊິເປັນສວນຂອງຜູ້ອື່ນອີກ. ຕົວນີ້ແມ່ນປູກແລ້ວປະມານ ຍັງບໍ່ຮອດເດືອນເທື່ອເນາະ ຍັງບໍ່ຮອດເດືອນ ຫາກະຖາງຫຍ້າ. ຄາດວ່າອີກປະມານ 3 ເດືອນນີ້ກໍຊິ ໃບກໍຊິຂຽວຂຶ້ນແຫຼະ ຄັນໃສ່ປຸ໋ຍໃສ່ຫຍັງກໍດີ. ພັກຜ່ອນຕອນບ່າຍກ່ອນ ເຮັດ ພັກຜ່ອນກ່ອນ. ອັນນີ້ເບື້ອງນີ້ແມ່ນວ່າຊາຍແດນຕິດກັບທາງຮ່ອມເຂົ້າມາເນາະ ຊິມີປູກຕື່ມອີກປະມານສາມແຖວ ບາງຈຸດສີ່ແຖວ ບາງຈຸດກະຫ້າແຖວ ແຖວໆນີ້ຊິເປັນສາມ ສີ່ ຫ້າແຖວເນາະ. ໄປເບື້ອງນັ້ນກະຊິມີປະມານສອງແຖວ ທາງເບື້ອງນັ້ນສຸດ ເພາະດິນເຮົາມັນຈະບີບເຂົ້າຫາກັນທາງນັ້ນ. ລົດທີມງານເຮົາມາເຮັດວຽກ ໃນນີ້ນີ້ເວລາປູກແລ້ວ ພວກເຮົາຊິມີອັນນ່າ ປຸຍຮອງພື້ນ ເຮົາເອີ້ນປຸຍຮອງພື້ນ ປຸຍເຄມີກາກະຕ່າຍ ສູດ 16-20-0 ເປັນປຸຍເຄມີຂອງໄທ ຈະໃຊ້ສຳລັບຮອງພື້ນ ໃສ່ປະມານໜຶ່ງບ່ວງແກງ ບໍ່ຫຼາຍເນາະ ຫຍິບໃສ່ຕໍ່ຂຸມ. ນອກຈາກຫັ້ນແລ້ວກະຊິມີໂຟລິດານ ເຮົາເອີ້ນໂຟລິດານ ໂຟລິດານນີ້ກະຈະໃຊ້ປ້ອງກັນອັນນ່າ ປ້ອງກັນອັນນ່າ ເຊື້ອລາເນາະ ຄັນອັນນ່າ ຈື່ບໍ່ຜິດ ວ່ານີ້ເປັນເທື່ອທຳອິດທີ່ໃຊ້ອັນນ່າ ເຄມີຊະນິດນີ້ຄືກັນ ຄາໂບຟູດານ ຄາໂບຟູດານ ຫຼືວ່າພາສາອັງກິດ ຄາໂບຟູຣານເນາະ ຄາໂບຟູຣານ 3G ຄາໂບຟູຣານ 3G ເປັນຜະລິດຕະພັນຂອງໄທຄືກັນ. ຈະເປັນສານເຄມີທີ່ກັດມືຂອງເພື່ອນໄດ້ນີ້ ຄາໂບຟູຣານ ຕົວນີ້ກະຊິໃສ່ຂຸມໜຶ່ງປະມານຫຍິບໜຶ່ງນີ້ແຫຼະເນາະ ກະຊິແມ່ນບ່ວງແກງໜຶ່ງ. ຕໍ່ມານີ້ ອັນນ່າ ສານເຄມີທີ່ເຮົາຈະໃຊ້ ມີປູນຂາວ ປູນຂາວນີ້ເປັນຜະລິດຕະພັນພາຍໃນເຮົາ ປູນຂາວນີ້ກະຈະກັນເຊື້ອເຫັດເຊື້ອລາ ແລະ ກັນປວກກັນຫຍັງໄປເນາະ. ໂຟລິດານນີ້ກະຊິກັນອັນນ່າ ປວກ ອັນນີ້ຈະເປັນກັນເຊື້ອລາກັນຫຍັງ ເພື່ອບໍ່ໃຫ້ມັນກັດຮາກກັດ ບໍ່ໃຫ້ກັດຮາກ ບໍ່ໃຫ້ກັດຕົ້ນຂອງອັນນ່າ ກາເຟທີ່ມັນຍັງນ້ອຍ. ປູນຂາວນີ້ມັນຊິມີສາມເບີ ມີເບີ 1 ເບີ 2 ເບີ 3 ໂດຍທົ່ວໄປເຂົາເຈົ້າຈະມັກໃຊ້ເບີ 1 ແຕ່ວ່າໂຕນີ້ເປັນເບີ 2 ເພາະວ່າເບີ 1 ຫາບໍ່ໄດ້ເນາະ ຫາຍາກ ຄົນມັກໃຊ້ມັນເປັນເບີ 2. ແລະ ເຮົາຍັງມີທີມງານອີກທີມງານໜຶ່ງ ເອີ້ນວ່າທີມອ້າຍລ້ຽງ. ທີມອ້າຍລ້ຽງນີ້ກະຊິມີສອງຄົນເນາະ ເພິ່ນເຮັດກິນຖ້າແຕ່ເຊົ້າ ຢູ່ຖຽງນ້ອຍນີ້ແຫຼະ. ໄປເບິ່ງ ກາເຟແຖວນີ້ຊິເປັນກາເຟງາມ ງາມທີ່ສຸດໃນສວນເລີຍແມ່ນແຖວໆນີ້ ສູງປະມານພຽງຫົວເນາະ ກະຊິປະມານແມັດ 60 ຖືວ່າໝາກນີ້ຍັງບໍ່ດົກໜາເທົ່າທີ່ຄວນ ເພາະວ່າບໍ່ໄດ້ຮັບການຮັກສາ. ແຕ່ເກົ່ານີ້ຫຍ້ານີ້ຊິສູງເກືອບເທົ່າກັບຕົ້ນກາເຟເລີຍ ຫາກະຕັດໄດ້ປະມານ 4-5 ມື້ແລ້ວ. ອັນນີ້ ມາຢອດໃສ່ຫຼັງກູ ມຶງກະໄດ້. ແຕ່ເຮົາມີທີມງານທີ່ເທົ່າໃດແຫຼະ ໜຶ່ງ ສອງ ສາມ ສີ່ ທີມທີຫ້າ ທີມທີຫ້າເຮົານີ້ແມ່ນອ້າຍລ້ຽງ ອ້າຍລ້ຽງເຮົາກະຊິເປັນອ້າຍລ້ຽງກິດຕິມະສັກຜູ້ໃດເນາະ ຊິມີທ່ານຄຳອອງ ແລ້ວກະທ່ານຫຍັງ ປະໂຫຍດບໍ່ ທ່ານປະໂຫຍດ ເຮັດຫຍັງກິນ ເປັດ ໂອ້ ເລືອດແປງພຸ້ນນະ ປາໂທ້ ຂົນປຸ້ຍແທ້ ເປັນຕາຊິແຊບແທ້ ສຸດຍອດ ສຸດຍອດ ເຮັດເລືອດແປງ ປາໂທ້ ເປັນຕາຄັກແທ້ເວີຍ ສອງໂຕ ໄດ້ເມື່ອຍກະອົດເອົາເດີນ້ອງເດີ. ມີໃຜຈຸກມີ ຖຽງເຮົານີ້ຊິເປັນຖຽງນ້ອຍໆ ຄາດວ່າຊິ ອັນນີ້ຖຽງຊົ່ວຄາວເນາະ temporary ຖຽງ temporary ຖຽງ ຖຽງຊົ່ວຄາວ ສຳລັບຕ່າງປະເທດມັກຂະໜາດນີ້ ຄາດວ່າຊິໄດ້ຍົກຍ້າຍອອກໄປຢູ່ທາງນອກພຸ້ນແຫຼະ ເພາະວ່າບ່ອນນີ້ມັນຢູ່ໃນກາງສວນມັນລຳບາກ ເວລາ ເອົາເຄື່ອງເອົາຂອງເຂົ້າມາ ແລະ ຖຽງນີ້ຊິປຸກໃໝ່ແຫຼະ ຫາເວລາປຸກໃໝ່ ແລະ ເຂດພື້ນທີ່ທີ່ປຸກຖຽງປັດຈຸບັນນີ້ກໍຊິປູກກາເຟເສີມຕື່ມ ໃຫ້ມັນເຕັມສວນນີ້. ຈັກໜ້ອຍກໍຊິມີພີ່ນ້ອງຮັກແພງໃກ້ຄຽງມາກິນເຂົ້າສາມັກຄີຮ່ວມກັນ ຊິມີພໍ່ບ້ານເພິ່ນແດ່ ພໍ່ບ້ານບ້ານກອງຕູນ ພໍ່ບ້ານສວນ ແລ້ວກະອ້າຍຮັກ ອ້າຍກີ້ ກະເອື້ອຍລິນ ເອື້ອຍຮັກ ແລ້ວກະຊິມີພີ່ນ້ອງອີກສອງສາມຄົນ ຮັກແພງມາຮ່ວມກິນເຂົ້າສາມັກຄີເນາະ ເປັນການເປີດສວນກໍວ່າແມ່ນ ເປັນການບຸກເບີກຄັ້ງໃຫຍ່ ເປັນການລົງທຶນອີກຢ່າງໜຶ່ງ. ຄວາມຈິງແລ້ວກາເຟກາຕິເມາະນີ້ ມັນເປັນກາເຟທີ່ມີຄຸນນະພາບສູງ ໄດ້ຮັບການນິຍົມສູງສຸດປັດຈຸບັນ. ຖ້າວ່າເຮົາເຮັດໄດ້ ຕົ້ນໜຶ່ງນີ້ມັນຊິມີນ້ຳໜັກປະມານ 10 ຫາ 12 ກິໂລ ຖ້າເຮັດໄດ້ແທ້ໆເນາະ ຖ້າເຕັມ ຖ້າວ່າມັນມີຄວາມງາມຫຼາຍໆ ເຮັກຕາໜຶ່ງນີ້ຊິໄດ້ 25 ຫາ 30 ໂຕນຕໍ່ປີເນາະ 25 ຫາ 30 ໂຕນຕໍ່ປີ ຄັນມາຄິດໄລ່ເປັນເງິນກໍຊິຖືກຢູ່ປະມານ 200 ກວ່າລ້ານຕໍ່ປີເນາະ. ອັນນີ້ກໍເປັນຕົວເລກທີ່ໜ້າສົນໃຈ ແຕ່ວ່າໃຫ້ເຮັດຕົວຈິງແລ້ວມັນຊິສ່ຳໃດກໍຖ້າເບິ່ງ ເປັນການເຮັດທົດລອງ 1 ເຮັກຕາກ່ອນ ແຕ່ຖ້າວ່າເຮັກຕານີ້ຫາກໄດ້ຜົນ ກໍສາມາດຂະຫຍາຍພື້ນທີ່ອອກໄດ້ ເພາະວ່າຍັງມີພື້ນທີ່ທີ່ໜ້າສົນໃຈຫຼາຍແຖວນີ້. ແຕ່ກ່ອນນີ້ຄ່າດິນຈະຖືກຫຼາຍແຖວນີ້ ຄ່າດິນນີ້ເຮັກຕາໜຶ່ງນີ້ 3 ປີກ່ອນເນາະ ຕາມຜູ້ເຂົາເຈົ້າຊື້ເຂົາເລົ່າໃຫ້ຟັງ 3 ປີກ່ອນນີ້ເຮັກຕາໜຶ່ງມີຕັ້ງແຕ່ 3 ລ້ານກີບ ດິນແຖວບໍລິເວນນີ້ 3 ປີ 4 ປີກ່ອນ ເພາະວ່າບໍ່ທັນມີນາຍທຶນເຂົ້າມາຈັບຈອງຫຼາຍ ແຕ່ວ່າມາດຽວນີ້ນີ້ ມັນເປັນເຂດທີ່ນາຍທຶນຈັບຈອງເປັນສ່ວນໃຫຍ່ແລ້ວ ແລະ ຕໍ່ຈາກທາງເຂົ້າສວນເຮົາເຂົ້າໄປນີ້ ຊິມີໂຄງການປູກກາເຟຂອງອິນເດຍມາສຳປະທານພື້ນທີ່ 800 ເຮັກຕາເນາະ. ຍ້ອນແນວນັ້ນແຫຼະ ຈຶ່ງມີນາຍທຶນຈາກປະເທດຕ່າງໆ ລວມທັງນາຍທຶນລາວເຮົາເອງ ຜູ້ທີ່ສົນໃຈເຮັດການກະເສດນີ້ ກໍມາຈັບຈອງຊື້ດິນຊື້ດອນ ເຮັດໃຫ້ດິນນີ້ລາຄາຖີບຂຶ້ນຈາກ 3 ລ້ານ ປັດຈຸບັນນີ້ມາເປັນ 30 ລ້ານ ຖ້າເປັນດິນຕິດທາງຕໍ່ເຮັກຕາ ຫຼືວ່າປະມານ 100,000 ບາດຂຶ້ນໄປ. ວ່າຍາກເນາະ ຖ້າເຮົາຊິຈັບຈອງ ກໍຖ້າແມ່ນທຶນຫຼາຍໆ ເຮົາຊິຈັບຈອງ 10 20 ເຮັກຕານີ້ກໍຊິເປັນໄປໄດ້ຢູ່ ແຕ່ຖ້າທຶນໜ້ອຍນີ້ກໍຍາກໆ. ເຮັດກາເຟນີ້ເຮົາຕ້ອງເຮັດ ຖ້າຈະເຮັດແທ້ໆນີ້ ເຮັດບໍ່ໃຫ້ຫຼຸດ 10 ເຮັກຕາ. ຖ້າເຮັດເປັນອາຊີບ ເຮັດເປັນທຸລະກິດຄອບຄົວ ຫຼືວ່າທຸລະກິດຂະໜາດໃຫຍ່ ກໍຕ້ອງໃຫ້ໄດ້ປະມານ 20 30 ເຮັກຕາເນາະ. ແຕ່ວ່າສຳລັບຂ້າພະເຈົ້າເອງຄິດວ່າ ຖ້າວ່າມີຄວາມເປັນໄປໄດ້ ມີຄວາມສະດວກເລື່ອງເວລາ ແລ້ວກະເຮັດທົດລອງເຮັກຕານີ້ ຫາກໄດ້ຜົນກະຊິຂະຫຍັບຂະຫຍາຍອອກໃຫ້ໄດ້ຕື່ມເນາະ ອີງຕາມຄວາມສາມາດຕົວຈິງ. ອັນນີ້ແມ່ນພາບທົ່ວໄປຂອງສວນກາເຟຂອງຂ້າພະເຈົ້າເອງເນາະ. ຂ້າພະເຈົ້າແມ່ນທ້າວສີທອງ ປັດຈຸບັນເປັນພະນັກງານປະຈຳຢູ່ໂຄງການກໍ່ສ້າງເຂື່ອນໄຟຟ້າຫ້ວຍລຳພັນໃຫຍ່. ຄັນຊິນັບໄລຍະທາງຈາກຫ້ວຍລຳພັນໃຫຍ່ມາຫາບ້ານກອງຕຸນນີ້ກໍຊິ ຖ້າແມ່ນເບື້ອງໜ້າເຂື່ອນເນາະ ກໍຊິປະມານ 60 ກິໂລ, ຖ້າວ່າເບື້ອງເຮືອນຈັກກໍຊິປະມານ 40 ກວ່າຫັ້ນແຫຼະ 40 ກວ່າ ເກືອບ 50 ຫັ້ນແຫຼະເນາະ. ວ່າຄັນນັບຈາກຕົວເມືອງປາກຊ່ອງລົງມາທາງເບື້ອງທ່າແຕງ ແລ່ນມາແຕ່ປາກຊ່ອງມາຮອດທາງແວ່ຂອງທາງເຂົ້າສວນນີ້ 18 ກິໂລ, ນັບແຕ່ທາງແບ່ງ ຫຼືວ່າທາງຍ່າງເຂົ້າມາຮອດສວນນີ້ກໍ 3 ກິໂລ. ກໍຖືວ່າບໍ່ໄກ ບໍ່ໄກເນາະ ພໍດີໄປພໍດີມາ. ວ່າກາເຟຕົ້ນນີ້ນີ້ມີບັນຫາເດ້ນີ້ ມີແນວຈໍລະ. ເບິດເທົ່ານັ້ນລະ.